ສຸກສະບາຍດີຍາມເຊົ້າໆ ທັກທາຍເອັຟຊີ ເພື່ອນມິດສະຫາຍ ທາງຊ່ອງຢູທູບເບິດສຸຜູ້ເບິດສຸຄົນ. ຕື່ນມາຍາມເຊົ້າ ອາກາດກໍສົດຊື່ນແຈ່ມໃສ ແສງແດດກຳລັງອອກມາອຸ່ນໆ ຍາມເຊົ້າໆ. ເກັບໝາກມ່ວງສຸກຊະກ່ອນ. ໂອ້ຍ ຄັນສຸກນິ້ມປານນີ້ກໍບໍ່ຢາກກິນແລ້ວ ປ້າເມົານີ້ ເກັບໄປໄວ້ກໍເຜື່ອມີຜູ້ຢາກ. ເອັຟຊີທ່ານໃດຜູ້ທີ່ລໍຟັງຂ່າວປ້າດຳເນາະ. ຈະແຈ້ງໃນຄລິບວິດີໂອນີ້ເລີຍ. ຕອນນີ້ປ້າດຳຖືກຍ້າຍໄປໂຮງໝໍແຂວງ ຫຼືວ່າໂຮງພະຍາບານແຂວງສະຫວັນນະເຂດເນາະ. ມື້ກ່ອນພາໄປນີ້ຢູ່ປາກຊອງ ເມືອງສອງຄອນເນາະ. ທີແລກວ່າຈະຢູ່ໂຮງໝໍປາກຊ່ອງເມືອງສອງຄອນ ມັນຈັ່ງຢູ່ໃກ້ ເພື່ອອຳນວຍຄວາມສະດວກໃນການໄປມາ. ແຕ່ທີ່ນີ້ແຫຼະມັນບໍ່ສະດວກສຳລັບຄົນປ່ວຍເນາະ ເພາະວ່າຢູ່ໃນໂຕແຂວງສະຫວັນນະເຂດນີ້ ເລືອດຢາງມັນກໍໃກ້ເນາະ ເພື່ອອຳນວຍຄວາມສະດວກໃຫ້ກັບຄົນປ່ວຍ ແລະແມ່ນຢູ່ແຂວງ ກໍເລີຍຖືກຍ້າຍໄປພຸ້ນເນາະ. ປ້າດຳກໍຈະຖືກຜ່າຕັດນີ້ ຄິວເຂົ້າຜ່ານີ້ຕອນ 10 ໂມງເດີພີ່ນ້ອງເດີ 10 ໂມງຂອງມື້ນີ້ແຫຼະ. ແຕ່ວ່າປ້າດຳຍ້າຍໂຮງໝໍນະ ຕັ້ງແຕ່ມື້ວານນີ້ ພາສາລາວເອີ້ນໂຮງໝໍເນາະ ແຕ່ວ່າທາງພີ່ນ້ອງຝັ່ງໄທເພິ່ນເອີ້ນໂຮງພະຍາບານ. ແມ່ນທາງຕົວແຂວງນີ້ເພິ່ນອຳນວຍຄວາມສະດວກ ຖ້າສົມມຸດວ່າຜ່າໄປແລ້ວເລືອດເຮົາໜ້ອຍອີ່ຫຍັງກໍຊິໄດ້ຕື່ມ ມັນຊິໄດ້ໃກ້ວ່າຊັ້ນ ກໍຊິໄດ້ສະດວກກວ່າກັນ ກໍເລີຍຍ້າຍເນາະ. ມີລູກຊາຍເພິ່ນໄປດູແລ ມີເຖົ້າກັບ ເຖົ້າກັບຢູ່ດູແລແມ່ກັບຕັນ. ເຮົາຜູ້ຢູ່ທາງບ້ານກໍຖາມຂ່າວເປັນໄລຍະໄລຍະໄປ ເປັນຊ່ວງໆ ພີ່ນ້ອງເນາະ. ມື້ເຊົ້ານີ້ກໍຖາມອ້າຍກັບແລ້ວ. ຖາມວ່າໄຫວບໍ່ ຄັນບໍ່ອັນນັ້ນກະປ້າເມົາວ່າຊິຂຶ້ນໄປ ເພິ່ນວ່າບໍ່ ຊິຂຶ້ນມາຫຍັງ ເພິ່ນວ່າ. ກໍຄືເພິ່ນແບບ ເພິ່ນເອົາຢູ່ວ່າຊັ້ນຊະ ເພິ່ນເບິ່ງແມ່ໄດ້ ເພິ່ນວ່າບໍ່ຂຶ້ນ ຊິຂຶ້ນມາຫຍັງ ເພິ່ນວ່າ. ບໍ່ຂຶ້ນມາກໍໄດ້ຫັ້ນນະ ຄວາມໝາຍ. ຂໍຂອບບຸນຂອບຄຸນທຸກກຳລັງໃຈເດີ ທຸກຄຳຄອມເມັນເນາະ ທີ່ໃຫ້ກຳລັງໃຈປ້າດຳ ສູ້ໆ ວ່າຊັ້ນເນາະ. ຂອບບຸນຂອບຄຸນທຸກທ່ານທຸກຄົນ ເພື່ອນມິດສະຫາຍ. ຂອບອົກຂອບໃຈພີ່ນ້ອງປ້ອງປາຍຜູ້ໃຫ້ຄວາມຊ່ວຍເຫຼືອ ທາງດ້ານເງິນຄຳແຫຼະເນາະ ໄປຮັກສານີ້ ປ້າດຳກໍບໍ່ມີຫັ້ນແຫຼະ ຄືວ່າແຫຼະເນາະ. ມີກໍພໍໄດ້ກິນໄດ້ຢາກ ເຮັດໄຮ່ເຮັດນາ ບໍ່ມີງານເຮັດ ຄືວ່າແຫຼະ ລ້ຽງງົວລ້ຽງຄວາຍໄປ ລ້ຽງງົວສາມສີ່ໂຕ. ເວົ້າເຖິງອາຊີບກໍເຮັດນາ ລູກເຕົ້າໄປທຳງານ ບ່າວເທີນຫາກໍໄປ ຫວ່າງຫຼັງສົງການນີ້. ເທົ່າກັບກໍເຮັດງານເຮັດວຽກຢູ່ນຳທ້າວແດງ. ນີ້ກໍຢຸດວຽກໄປເນາະ ຢຸດວຽກໄປດູແລແມ່ສາກ່ອນ ດູແລປ້າດຳ. 10 ໂມງເດີພີ່ນ້ອງເດີ ແຈ້ງຂ່າວເນາະ ຜູ້ທີ່ຕິດຕາມ ຜູ້ທີ່ສົນໃຈ 10 ໂມງຊິເຂົ້າຫ້ອງຜ່າຕັດ. ກໍຂໍໃຫ້ບຸນຮັກສາ ພະຄຸ້ມຄອງປ້າດຳ ໃຫ້ຕະຫຼອດປອດໄພ. ໄປແຂວງສະຫວັນນີ້ກະໄກເຕີບເນາະ 70 ກວ່າກິໂລພຸ້ນແຫຼະ ຄັນລວມທັງບ້ານເຮົານີ້ກະເກືອບ 80 ກິໂລໄດ໋ ລວມກັນກັບເຂົ້າມາບ້ານເຮົານີ້ ມັນກະໄກເຕີບ. ຂາໄປຂາມາກະບໍ່ຄືເກົ່າໄດ໋ ເຂດນ້ຳມັນຂຶ້ນລາຄານີ້ກະແພງເບິດທຸກສິ່ງທຸກຢ່າງ. ແມວເຮັດຫຍັງເຊັດປາກເຊັດຄໍຫຶ? ປະໄວ້ນີ້ແຫຼະ ເຜື່ອເດັກໆມາເຂົາຢາກກິນກໍເອົາໄປກິນ. ລຸກຫຍ້າອອກຕະຫຼອດຜັກ. ຄິດຢູ່ ນອນມື້ຄືນກໍຄິດນຳເອື້ອຍຢູ່ ຄິດນຳປ້າດຳຢູ່. ໂອ້ຍ ເອົາແນວໃດເດ້ວະ ມັນກໍຄິດຫຼາຍໆອັນຫຼາຍໆແນວເນາະພີ່ນ້ອງເນາະ. ຈັ່ງວ່າຄັນອ້າຍກັບເອົາໄຫວກໍໃຫ້ອ້າຍກັບຢູ່ດູແລແມ່ ຄັນເຮົາຂຶ້ນໄປຫຼາຍຄູ່ຫຼາຍຄົນນີ້ກະແມ່ນຢູ່ເນາະ ອົບອຸ່ນໃຫ້ກຳລັງໃຈ ແຕ່ເຮົາກໍຕ້ອງຄຳນຶງຄ່າໃຊ້ຈ່າຍອີກເນາະ. ການໄປນີ້ມັນຕ້ອງໃຊ້ເງິນທັງໝົດເລີຍ ນັບແຕ່ການກ້າວອອກໄປແຕ່ເຮືອນ ການເດີນທາງ ຊື້ຢູ່ຊື້ກິນ ມັນຈະຕ້ອງຄິດເບິດ ມັນກໍຕ້ອງອົດຕ້ອງກັ້ນນະ ເຖິງເຮົາຊິຢາກໄປກໍຕ້ອງອົດແດ່ ຄັນເຮົາບໍ່ອົດກໍມັນກໍ ຄັນຈຳເປັນອີ່ຫຼີກໍໄປເນາະ ຄັນເຖົ້າກັບເບິ່ງບໍ່ໄຫວກໍ ອັນນີ້ເຖົ້າກັບເພິ່ນວ່າໄດ້ຢູ່ ໄດ້ ເພິ່ນວ່າ ກໍດີໃຈແລ້ວເນາະ ລູກຊາຍເພິ່ນດູແລແມ່ບຸນຄ້ຳນຳຊູ. ແຕ່ກ່ອນລຸງທາກໍເຄີຍໄປເຂົ້າໂຮງໝໍຢູ່ຝັ່ງໄທເດ້ ກໍສາວແພງຜູ້ດຽວໄປດູແລອ້າຍ ດູແລອ້າຍອາທິດໜຶ່ງຈຶ່ງໄດ້ກັບມາ ຜ່າໄສ້ຕິ່ງ ເຈັບຈົນຊິວ່າຫຍັງເດີ. ມັນຄຳນຶງເຖິງຄ່າໃຊ້ຈ່າຍນີ້ແຫຼະພີ່ນ້ອງເອີຍ ໄປຫຸ້ມຫີຕີຕາກັນກໍໄດ້ຢູ່ດອກ ມັນຕ້ອງຄຳນຶງໂຕນີ້ແຫຼະ ໂຕງໍນີ້ແຫຼະ ໂຕງໍມັນບໍ່ເປີດທາງໃຫ້ ໂຕງໍມັນປິດກັ້ນ. ຄລິບນີ້ຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າ. ຂອບໃຈທຸກທ່ານທຸກຄົນ ຂອບບຸນຂອບຄຸນຫຼາຍໆເດີ.